ສະບາຍດີເນາະພີ່ນ້ອງເນາະ, ອັນນີ້ຊ່ອງຄົນລາວບ້ານນອກ ຢູ່ອາກັນຊໍເນາະ. ເຮົາຊິມາຖ່າຍເຮືອນໝໍຍາວເພິ່ນອຸ່ນ, ມື້ນີ້ເປັນມື້ອຸ່ນ ເພິ່ນຊິເຮັດສູ່ຂວັນໃຫ້ລູກເພິ່ນມື້ອື່ນຢູ່ຫໍລາວ ຢູ່ອາກັນຊໍເນາະ. ເຮົາຊິເຂົ້າໄປເບິ່ງວ່າເພິ່ນມີຊຸມແຊວກັນຫຍັງເນາະ ຢູ່ໃນນີ້ເນາະ. ໜ້າບ້ານເພິ່ນກະມີຕົ້ນໝາກກະທັນເນາະ ເຕັມຢູ່ ຕົ້ນໝາກກະທັນ. ເຂົ້າມາເບິ່ງຄົນລາວເນາະ ເພິ່ນກະມີຊຸມແຊວກັນ ອຸ່ນກ່ອນມື້ອື່ນ ຈັ່ງຊິໄປຫໍລາວ. ນີ້ສະອອນໝາກກະທັນເນາະ ກະທັນເຕັມເບິດ. ອັນນີ້ຊ່ອງເພິ່ນ ເອົາແມ່ ເອົາແມ່. ອັນນີ້ເພິ່ນຊຸມກັນ ເອົາໂລດ ເອົາໂລດ ຂ້ອຍບໍ່ເອົາແລ້ວ ມີຄົນຍາດກິນແລ້ວ. ໂອ້ ສະອອນໝາກກະທັນເປັນຫຼາຍຂະໜາດ ພຸ້ນໝາກກະທັນນະ ຈົນງ່າຊິຫັກ. ອັນນີ້ກໍແມ່ນຈານເตื้ອຍເນາະ ຈານເตื้ອຍມາອຸ່ນນີ້ຈົນບໍ່ໄປຮອດການມື້ນີ້ນະ ຂາດການ. ອັນນີ້ກໍໝໍຈອນນີ້ ເປັນໃດ ເປັນໃດ ມາກິນເບຍນຳກັນ ກິນເບຍນຳກັນເນາະ. ເອົາເຫຼົ້າອີກເດ້ ມີເຫຼົ້າເດ້ ແມ່ນບໍ່? ຢູ່ໃສເຫຼົ້າ? ເດ້ ເບິ່ງແມ່. ໂອ້ ມີເຮນເນຊີອີກ ເຮນເນຊີໄດ້ VSOP ບໍ່ໄດ້ນີ້ VSOP ນີ້ຂອງຄົນອາກັນຊໍເນາະ. ອັນນີ້ໝໍຍາວ ເຮັດສູ່ຂວັນລູກເພິ່ນ tomorrow ມື້ນີ້ອຸ່ນກ່ອນ. ເພິ່ນອັນນ່າ ລາວອັນ ກິນແລ້ວເພິ່ນເຈັບຂາ ເຈັບຂາ ລາວເປັນ emergency ເພິ່ນນະ ຕອນນັ້ນ ເປັນແຄນເຊີ ແລ້ວເພິ່ນບີແຄນເຊີ ແລ້ວເພິ່ນກິນແລ້ວ. ເດ້ ເຂົ້າໄປເບິ່ງຫຼັງບ້ານເນາະ ພາໄປເບິ່ງຫຼັງບ້ານ. One shot, okay? No, no, one shot. ມັນມີເຮັດບາບີຄິວ ບາບີຄິວ. Okay. No, no. I can't, no, when I go, I cannot stop. ອັນນີ້ແມ່ນນາຍເຮົາ ຫົວໜ້າໃຫຍ່ ຫົວໜ້າໃຫຍ່ບັນຊາການ ບັນຊາການ. ເບິ່ງຫຼັງບ້ານ ເພິ່ນປີ້ງບາບີຄິວ. ຫຼັງບ້ານເພິ່ນກໍຊິປູກໝາກໝອກ ໝາກໄມ້ ໝາກຕົ້ນຂີ້ຫູດ ມີເບິດ. ເຮັດບາບີຄິວຢູ່ຫຼັງບ້ານ. ກໍຊິມີຊີ້ນ ເຮັດບາບີຄິວນີ້ເນາະ. ເຮັດຫຍັງນີ້? ໄຂ່ຫວາ? ຕົ້ມໄຂ່ ຕົ້ມໄຂ່ໃສ່ຜັກຫອມ. ໂອ້ sorry, sorry. Thank you, thank you. ເອົາ ກິນຍາຈົກ ກິນຍາຍົກ. ຕົ້ມໄຂ່ໄວ້ໃສ່ຜັກກ່ອນມື້ອື່ນເນາະ. ເອົາແກງບໍ່? ເອົາແກງໃຫ້ເບິ່ງ ຊິໃຫ້ຮູ້ນະ ມື້ດຽວ. ຮະ? ມາແລ້ວ ບອກເຂົາເຈົ້າເຂົ້າມາພີ້ ກິນເຂົ້າ ຕັກເອົາອາຫານໃຫ້. ວ່າຈັ່ງໃດ ວ່າຈັ່ງໃດ? ຄົນກຳລັງມາເນາະ ດຽວນີ້ຄົນຍັງບໍ່ຫຼາຍ. Oh, thank you, Papa. We have some right here. You go. No, it's okay, thank you. ໂອ້ ບໍ່ແມ່ນ ແກ້ວກໍໄດ້ ເຂົ້າໄຟກໍໄດ້ ໄດ້ໝົດ. ມີຢູ່ບໍ່? ໂອ້ຍ ຈັກຢູ່ບ້ານບໍ່ ຈັກຢູ່ນີ້ກໍລອງເບິ່ງ. ຢ່າວ່າ ແຕ່ວ່າເລື່ອງໄວ ເປັນໝູ່ເພິ່ນເນາະ ມາຈາກຕ່າງລັດ ມາຈາກເທັກຊັສ. ອເຄ ເຮົາຈະສ່ຳນີ້ກ່ອນເນາະ ເຮົາ ບັດນັ້ນນະ ເຮົາຊິຖ່າຍໃໝ່ເນາະ. ໂອເຄ ເຈີກັນໃໝ່ໃນວິດີໂອໜ້າ. ຂອບໃຈທຸກຄົນເນາະທີ່ເບິ່ງເນາະ ແລ້ວກໍຂໍໂທດບໍ່ໄດ້ອອກວິດີໂອດົນລະ. ບາຍບາຍ.